ໂລ ໃຜຢູ່ເຮືອນນີ້? ປູປາບໍ່? ໂອ້ ໃຜຊະຢູ່ນະ? ເຈົ້າເປັນໝູ່ລາວບໍ່? ແມ່ນ. ໂອ້ ລາວໄປໃສ? ໂອ້ຍ ລາວຄູນສູງອີ່ຫຼີດິນລາວເນາະ ຄັກອີ່ຫຼີນີ້. ຝົນຕົກມາກໍຍ້ອຍມາພີ້ແລ້ວ ທາງພີ້ແລ້ວນີ້. ໂອ້ຍ ໄປໃສ? ໄປໃສເບິດ? ໄປຕະຫຼາດຫຼັກແປດ. ໄປຫຍັງຫຼັກແປດນະ? ໄປແລກໄກ່ ໄປແລກ ຫື? ໄກ່ໄປແລກຫຍັງ? ເອົາໄກ່ໄປແລກ ໄປແລກເອົາຫຍັງແລ້ວບາດນີ້? ເປັດ. ກາບທັກທາຍສະບາຍດີເດີ ພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນ ກະຍິນດີຕ້ອນຮັບເຂົ້າສູ່ຊ່ອງສາວນວນບ້ານປ່າອີກແລ້ວ ພີ່ນ້ອງເອີຍ. ມາພົບມາພໍ້ສາວນວນມື້ນີ້ເນາະ ທາງສາວນວນກະມາຫາທາງນ້ອງສົມໂອຄືເກົ່າ ພີ່ນ້ອງເອີຍ. ມື້ວານນີ້ທາງສາວນວນກະຢຸດເນາະ ຢູ່ກັບລູກກັບເຕົ້າ ພີ່ນ້ອງເອີຍ. ມື້ນີ້ກະເລີຍມາວ່າຊິທາຫ້ອງນ້ຳໃຫ້ນ້ອງສົມໂອເນາະ. ແຕ່ກັບນ້ອງເພິ່ນນີ້ກະຄືຊິບໍ່ຢູ່ເນາະ ພີ່ນ້ອງເນາະ ຊິງຽບຢູ່. ດຽວຄ່ອຍຖາມທາງອາວເພິ່ນເນາະ. ທາງສາວນວນກັບພຸ້ນລະຊິເຂົ້າໄປບອກນ້ອງປູປາກ່ອນເນາະ ພີ່ນ້ອງເນາະ. ເຫັນປະຕູເພິ່ນໄຂ ສົງໄສນ້ອງເພິ່ນມາແລ້ວລະເນາະ. ກໍຄືມື້ກ່ອນນັ້ນ ທາງແມ່ຍ່ານ້ອງສົມໂອເອົາວິນໄຟມາໃຫ້ທາງສາວນວນເບິ່ງເນາະ ແຕ່ທາງສາວນວນກະບໍ່ຮູ້ດອກວ່ານ້ອງເພິ່ນເສຍຈັກເດືອນຈັກເດືອນເນາະ ພີ່ນ້ອງເນາະ. ດຽວຊິໄປບອກນ້ອງເພິ່ນ ອີກຢ່າງກະຢ້ານເຈົ້າຂອງໄຟ ຖ້າເຮົາບໍ່ເສຍລາຍເດືອນໃຫ້ເພິ່ນເນາະ ເຈົ້າຂອງໄຟເພິ່ນກະຊິຕັດ ພີ່ນ້ອງເອີຍ. ຖ້າວ່າຕັດອອກ ເຮົາເອົາມາລົງໃໝ່ນີ້ ໂອ້ຍ ໜັກແດ່ ພີ່ນ້ອງເອີຍ. ກໍເລີຍຊິບອກນ້ອງເພິ່ນ ຢ້ານນ້ອງເພິ່ນບໍ່ຮູ້ເນາະ. ເຮົາກໍບໍ່ມີຫຍັງຫຼາຍດອກ ທາງສາວນວນກໍໄດ້ ບໍ່ໄດ້ຄິດຫຍັງຫຼາຍ ກໍຫວັງດີກັບນ້ອງເພິ່ນຫັ້ນລະ ພີ່ນ້ອງເອີຍ. ກໍຄືວ່າເຮົາກໍຄຸ້ນເຄີຍ ເຄີຍໄຖ່ເຄີຍຖາມ ເຄີຍໂອ້ເຄີຍລົມກັບນ້ອງເພິ່ນເນາະ ກໍເລີຍຢາກແນະນຳນ້ອງເພິ່ນຫັ້ນລະ ຢ້ານເພິ່ນບໍ່ຮູ້ບໍ່ຈັກ ພີ່ນ້ອງເອີຍ. ເອົາ ຈັ່ງໃດພຸ້ນລະ ໄປລຸ້ນໄປຊົມກັນເນາະ ພີ່ນ້ອງເນາະ. ພຸ້ນລະ ໄປໄຖ່ໄປຖາມນ້ອງສົມໂອເພິ່ນ ນ້ອງປູປາເພິ່ນ ຫຼືວ່າສົມໂອລະ ໄປຫານ້ອງປູປາເພິ່ນກ່ອນ ພີ່ນ້ອງເອີຍ. ໂດຍ ພີ່ນ້ອງເອີຍ ຢູ່ບໍ່ຢູ່ບໍ່ຮູ້ເນາະ ເຫັນນ້ອງເພິ່ນເປີດປະຕູ ນ້ອງປູປາບໍ່ເດີ ຜູ້ໃດເນາະ ເຂົ້າມານີ້. ໂລ ໃຜຢູ່ເຮືອນນີ້? ປູປາບໍ່? ໂອ້ ໃຜຊະຢູ່ນະ? ເຈົ້າເປັນໝູ່ລາວບໍ່? ແມ່ນ. ໂອ້ ລາວໄປໃສລະ? ແມ່ງົວເຕັມຢູ່ຫັ້ນນະ. ໂອ້ ຜູ້ ງົວເຕັມເຮືອນຢູ່ຫະ. ໂອ້ ລາວໄປເຫິງເຕີບແລ້ວບໍ່ນ້ອງປູປາ? ບໍ່ເຫັນນ້ອງປູປາເນາະ ພີ່ນ້ອງເນາະ. ເຫັນປະຕູເປີດກໍເລີຍເຂົ້າມາຫາເພິ່ນເນາະ. ກະເຫັນທາງຍ່ານ້ອງສົມໂອເນາະ ອັນເຈົ້າຂອງໄຟຟ້າເນາະ ພີ່ນ້ອງເນາະ ເພິ່ນໄດ້ຝາກບິນໄຟໄວ້ນຳຍ່ານ້ອງສົມໂອເນາະ. ກໍຖືວ່າຫຼາຍເດືອນແລ້ວເພິ່ນວ່າເນາະ ທີ່ວ່ານ້ອງເພິ່ນບໍ່ໄດ້ເສຍຄ່າໄຟ. ທາງສາວນວນກໍເລີຍຢ້ານເຈົ້າຂອງໄຟ ຫຼືວ່າຜູ້ກຳໄຟນີ້ລະເນາະ ຢ້ານເຮົາບໍ່ໄດ້ເສຍລາຍເດືອນໃຫ້ເພິ່ນ ກໍຢ້ານນ້ອງເພິ່ນນັ້ນຖືກຕັດໄຟນີ້ລະ ພີ່ນ້ອງເອີຍ. ກໍເລີຍວ່າຊິຍ່າງມາບອກເພິ່ນເນາະ ແຕ່ກໍບໍ່ເຫັນນ້ອງເພິ່ນເນາະ ມີໝູ່ເພິ່ນຢູ່ໃນຫັ້ນລະ ບອກວ່ານ້ອງປູປາບໍ່ຢູ່ວ່າຊັ້ນເນາະ. ນ້ອງປູປາອອກຂ້າງນອກ. ຖືວ່າບໍ່ໄດ້ບອກເພິ່ນເນາະ. ງົວກໍເຕັມຢູ່ພີ່ນ້ອງເອີຍ. ຂຽວເອື້ອງ. ຈັ່ງໃດພີ່ນ້ອງເອີຍເນາະ ກໍພໍໄດ້ບອກເພິ່ນ. ສະໝ້ອຍຈ້ອຍແຈັດເນາະ ບ້ານນ້ອງສະໂມກໍໄດ້ຈັກເພິ່ນໄປທາງໃດພີ່ນ້ອງເອີຍ. ດຽວທາງສາວນວນກໍຊິຍ່າງເຂົ້າໄປຫາອາວນ້ອຍເພິ່ນ. ໂອ້ຍ ເດືອນສີ່ອອກມາ ຈັກກະຈັນຮ້ອງສະໜັ່ນພັນພືດມື້ນີ້ພີ່ນ້ອງເອີຍເນາະ. ໃບໄມ້ກໍຂຽວ ຈັກກະຈັນເລີ່ມຮ້ອງແລ້ວພີ່ນ້ອງເອີຍ. ແມ່ນ້ອງນີ້ກໍງຽບສະຫງັດເນາະ ສົງໄສເພິ່ນກໍໄປທຳມາຫາກິນພຸ້ນພີ່ນ້ອງເອີຍ. ເປັນຊານລານເຕັນເພິ່ນແລ້ວ. ໂອ້ ມາເຮັດຄົນດຽວບໍ່? ຕາກແດດຊ້ຳເນາະ. ເອີ ບໍ່ແດດປານໃດ. ເອີ ຫຼືວ່າເມົາຜູ້ດຽວບໍ່? ໂອ້ ເທົ່າໃດນີ້ອ້ອມກຳແພງນີ້? ບໍ່ແພງ. ໂອ້ ໄດ້ເປັນຫ້ອງບໍ່? ໂອ້ ຫ້ອງລະແສນປາຍ. ໂອ້ ລາວຄູນສູງອີ່ຫຼີດິນລາວເນາະ ຄັກອີ່ຫຼີ. ຝົນຕົກມາກໍຍ້ອຍມາພີ້ແລ້ວ ທາງພີ້ແລ້ວນີ້. ຄູນສູງໄວ້. ສັ່ງມາອີກເລື້ອຍໆ ລົດຢູ່ນີ້ນະ. ເອົ້າ ຊິສັ່ງມາອີກ ອີກແລ້ວ ຊິຕົກອີກແລ້ວ. ໂອ້ ພໍແລ້ວຈຶ່ງອ້ອມກຳແພງໄວ້ເນາະ ຢ້ານດິນໄປ. ດິນໄປ. ເອີ ເອີ ສະຫວັນລົງອີກ ພໍດີຮ້ອນ ພໍດີແຫບ. ໂອ້ ບໍ່ ເອີ ສາມກ້ອນ ສີ່ກ້ອນ ສາມກ້ອນລຽນຂຶ້ນ. ເອົານີ້ມາໃສ່ນີ້. ໂອ້ ຕາຂ່າຍມາໃສ່. ເອີ ເອີ ຈົບ ມີແຕ່ທາງໜ້ານີ້ລະວະ ທາງຂ້າງ ຄືຊິບໍ່ໄດ້ເຮັດເນາະ. ເອີ ເຮັດ ເຮືອນລາວກໍກວ້າງເຕີບໄດ໋ນີ້ນະ. ເຮືອນບໍ່ທັນແລ້ວ ມາເຮັດເຮືອນຕົວນີ້. ເອີ ມັນກໍເບິດນຳນີ້ຫຼາຍເຕີບເນາະ. ເອີ ແມ່ນແຫຼະ ຄືວ່າລາວຢ້ານດິນເຈີນລາວກໍໄດ້. ຍັງຊິຂຶ້ນຫຼັງຄາອີກ. ເອີ ຊຸມເຈົ້າບໍ່ເຮັດນະ. ເອີ ຍັງທັນນັ້ນ ເທພື້ນຕົວນັ້ນແລ້ວ ຈະຂຶ້ນຫຼັງຄາເລີຍ. ຫຼັງຄານີ້ໄດ້ບໍ່ ສອງສາມໝື່ນຄ່າຈ້າງ? ເຮັດຕົວເອງເຮັດບໍ່ໄດ້ຮອດສອງສາມໝື່ນດອກ. ບໍ່ ສອງສາມລ້ານ. ອ້າວ ຄືຖືກ ເຮັດໃຫ້ກັນ ຄືຖືກແທ້ ຕ່າງເຮັດໃຫ້ກັນ. ເອີ ນ້ອງຕົວເອງ ຊັ້ນບໍ່? ເອີ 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 ມັນບໍ່ແມ່ນຜູ້ອື່ນຜູ້ໄກ. ເອີ ເອີ ດີແລ້ວ ຄິດຈັ່ງຊັ້ນ ຊ່ອຍກັນເນາະ. ເອີ ເອີ ຊິໄລ່ເອົາເຕັມເຢັກ. ທຳມະດາຫາກັນ ຂໍກັນ. 3 ລ້ານກໍເຮັດໃຫ້ກັນ. 3 ລ້ານປາຍ 3 ລ້ານຫ້າ. ຫຼັງຄາ ກໍປະມານ 5000 ເນາະ 5000 ປາຍ. ບໍ່ແມ່ນເຮັດ ບໍ່ແມ່ນວ່າໄລ່ເອົາກະໂດດດຳດອກ ກໍຮູ້ຈັກຢູ່ວ່າກໍບໍ່ມີ. ເອີ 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 ຊ່ອຍກັນ ຊ່ອຍກັນ ຊ່ອຍກັນເຮັດຈັ່ງໃດ? ເອີ ຄຳຜູ້ອື່ນຢູ່ ກໍໜັກແດ່ແຫຼະເນາະ. ໂອ້ລົມນຳຊ່າງເພິ່ນ ພີ່ນ້ອງເອີຍ ກຳລັງເຮັດອັນນີ້ເນາະ ກໍ່ກຳແພງດ້ານໜ້າເຮືອນລາວ ໃກ້ກັນກັບບ້ານນ້ອງສົມໂອນະ ພີ່ນ້ອງເອີຍ. ນີ້ເນາະ ຄົນລະຟາກທາງ. ຍ່າງໄປຫານ້ອງປູປາກະບໍ່ຢູ່ ພີ່ນ້ອງເອີຍ ວ່າຊິບອກເພິ່ນເນາະ ກ່ຽວມາຫາທາງຍ່ານ້ອງສົມໂອ ຫຼືວ່າອາວເນາະ. ປາ ງາມແທ້ນີ້ ກ້ຽງອ້ອຍຊ້ອຍບາດນີ້. ຕຽງນະອະນາໄມເດີ ອະນາໄມຄັກໆ ແຫຼະ ຂຶ້ນໄປນອນຄືເກົ່າເດີ. ໂດຍ ໄປໃສ? ໄປຊິເບິດ? ໄປຕະຫຼາດຫຼັກ 8. ປາ ໄປຫຍັງຫຼັກ 8 ນະ? ໄປແລກໄກ່ ໄປແລກ ຫື? ໄກ່ໄປແລກ ເອົາໄກ່ໄປແລກ ໄປແລກເອົາຫຍັງແລ້ວບາດນີ້? ເປັດ. ໂຕ ເອົາໄກ່ໄປແລກເອົາເປັດ ຊິເອົາເປັດມາລ້ຽງບໍ່? ໂອ້ ໂດ ມັນບໍ່ເປືອງບໍ່ເປັດເນາະ? ຊິໄຫວຫຳມັນຢູ່ບໍ່ແຫຼະ? ບໍ່ຮູ້ລະຕິ ແມ່ຢາກໄດ້ບໍ່? ສົມໂອນ້ອງຫຼອດກໍໄປນຳ. ຂີ່ລົດຫຍັງໄປນະ? ຂີ່ລົດສາມລໍ້. ສາມລໍ້ໃສແລ້ວບັດນີ້? ຊາເລ້ງຫັ້ນບໍ່? ໂອ້ ເວົ້າຊາເລ້ງຂ້ອຍຈັ່ງຮູ້ ເວົ້າສາມລໍ້ຂ້ອຍຄິດວ່າຈ້າງລົດສາມລໍ້ເຂົ້າໄປ ອັນນັ້ນຊາເລ້ງອັນນັ້ນ. ນ້ອງຫຼອດ ສົມໂອ ແມ່ຍ່າ ໄປຫຼັກ 8 ໄປແຕ່ເຊົ້າພຸ້ນ ຍັງບໍ່ມາເນາະ. ສີຍັງບໍ່ໄດ້ທາ ຍັງ ກໍຊິມາບອກຈັດການທາສີມື້ນີ້ເດີ ຖ້າມັນບໍ່ພໍບໍ່ຫຍັງໃດກໍຄ່ອຍຊື້ມາເຕີມ. ແຕ່ວ່າບໍ່ຮູ້ວ່າເພິ່ນມາຄ່ຳຫຼືມາຕອນໃດບາດ. ໄປເອົາອັນນ່າ ໄກ່ໄປແລກເປັດ ໄດ້ຍິນເພິ່ນເວົ້າຢູ່ມື້ກ່ອນຫັ້ນ ເຮົາກໍໄປມື້ນີ້ເນາະ. ອະນາໄມຮຽບຮ້ອຍແລ້ວບໍ່ ຢູ່ຂ້າງໃນນີ້? ຍັງບໍ່ໄດ້ອະນາໄມ. ເອົາ ອະນາໄມແຕ່ຂ້າງນອກ. ທັນໄດ້ຖູທັນ ໂອ້ ຖູເດີມື້ນີ້ເດີ ຖູແລ້ວກໍເອົາຕຽງຂຶ້ນໄປໄວ້. ກິນເຂົ້າທ່ຽງແລ້ວບໍ່ເຈົ້ານະ? ຍັງ ຍັງ ຖ້າແມ່ມາພຸ້ນແຫຼະເນາະ. ຈັກໜ້ອຍລາວກໍມາດອກ ນີ້ກະ 11 ໂມງ ເຂົ້າ 12 ໂມງຍັງເດ້. ອ້າວ ມີຫຍັງລະບາດນີ້? ໂອ້ຍເນາະ ຄົບກັນແລ້ວບາດນີ້. ບໍ່ມີໃຜຢູ່ນະ ພາຍບິນພາຍລາວໃຫ້ລະບໍ່? ໃຫ້ແລ້ວ. ໃຫ້ກັບໃຜ? ໃຫ້ກັບນ້ອງປູປາ. ໂອ້ ໃຫ້ມື້ເຊົ້ານີ້. ໂອ້ ໃຫ້ວານນີ້. ດີແລ້ວ ຄິດວ່າຖ້າໄດ້ໃຫ້ແລ້ວຍ່າງໄປບອກລາວວ່າ ຄືເຫັນແມ່ເຈົ້າເວົ້າມື້ນັ້ນວ່າ ເຈົ້າຂອງໄພເພິ່ນມາຝາກບິນໄພໄວ້ ແລ້ວຢາກບອກກັບນ້ອງເພິ່ນ. ຄືຊິຫຼາຍເດືອນເຕີບແລ້ວເນາະ ລາວບໍ່ໄດ້ເສຍ. ເອົາ ຖ້າລໍທາງແມ່ຍ່າມາຊະ. ໂອ້ ໝໍ້ອີສານ ໝໍ້ຕົ້ມຫຍັງອັນນີ້? ບໍ່ໄດ້ຕົ້ມ ບໍ່ໄດ້ຕົ້ມຫຍັງ ຄືຄ້າງໄວ້ຊະ. ໂອ້ ເຂົ້າມາ ຊຸບໃຫ້ໝາ. ເອົາ ພີ່ນ້ອງເອີຍເນາະ ພາແມ່ຍ່ານ້ອງສົມໂອມາ ຄົນຫົວອັນນັ້ນນີ້ ຫົວງົວກົນ ກິນນີ້ກະຄຸຍກັບຊ່າງເພິ່ນເນາະ ກ່ຽວມາແຕ່ບ້ານນ້ອງປູປາພຸ້ນລະ ພີ່ນ້ອງເອີຍ. ເອົາ ຈັ່ງໃດຄລິບນີ້ເນາະ ທາງສາວນວນກະຊິໄດ້ຂໍຈົບຄລິບກ່ອນເດີ ພໍ່ແມ່ພີ່ນ້ອງເອີຍ ລໍທາງນ້ອງສົມໂອມາພຸ້ນລະເນາະ ດຽວຈັ່ງຄ່ອຍວ່າກັນ. ສຳລັບຄລິບນີ້ກະຢ່າລືມກົດໄລກົດແຊ ແລ້ວກົດຕິດຕາມໃຫ້ທາງສາວນວນແດ່ເດີເນາະ ພໍມີກຳລັງໃຈສູ້ຕໍ່ ພີ່ນ້ອງເອີຍ. ສຳລັບຄລິບນີ້ໄປກ່ອນເນາະ ຂໍກ່າວຄຳວ່າສະບາຍດີ.